ຖາມດູວ່າແມ່ນບໍ່ ໄປບ້ານທ່າກົກແຄນນີ້ ມາຕາມຫານະ ຕາມຫາຍາດພີ່ນ້ອງ ອັນ ພີ່ນ້ອງພໍ່ສວຍຢູ່ອາເມລິກາ. ເອີ ເດ້ລະ. ຮະ? ຍັງຢູ່ບໍ່? ຮະ? ຍັງຢູ່ບໍ່? ແມ່ນ ລາວຍັງຢູ່ ລາວໂທມາຫາຂ້ອຍນີ້ ຂ້ອຍກໍເລີຍມາຫາ. ຂ້ອຍເປັນຫຼານລາວ. ເຈົ້າເປັນຫຼານລາວ? ຈົນໄປຍໍຂັນນຳເຂົາວ່າລາວເສຍແລ້ວບໍ່? ມາຮອດມາເຖິງໄດ້ນີ້ນະ ລົມກັບນ້ອງສາວເຈົ້ານີ້ ນ້ອງສາວເຈົ້ານີ້. ຈື່ບໍ່ນ້ອງນີ້? ແມ່ນໃຜ? ອີເຕ. ກັບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍຢູ່ທີ່ຈຸດຊຸມເມືອງວັງ ບ້ານແກ້ວວິໄລ ເມືອງວິລະບູລີ ແຂວງສະຫວັນນະເຂດນະ. ມື້ກ່ອນເຮົາເດີນທາງມາແຕ່ເມືອງອັດສະພອນທຸກຄົນ ມາເມືອງອັດສະພອນ ເມືອງອັດສະພັງທອງ ແລ້ວກະເຂົ້າສູ່ເມືອງພະລານໄຊ ດົງເຫັນ ຜ່ານມາພະລານໄຊ ເມືອງພີນ ເຊໂປນເນາະ ມາຮອດເມືອງວິລະ ແລ້ວມານອນຢູ່ທີ່ຈຸດຊຸມເມືອງວັງເນາະ ບ້ານແກ້ວວິໄລທຸກຄົນ. ມື້ນີ້ເຮົາກໍຈະເດີນທາງຕໍ່ເພື່ອໄປຕາມຫາມີພີ່ນ້ອງເນາະ ລຸງ ຫຼືວ່າພໍ່ເນາະ ພໍ່ສວຍທຸກຄົນ ທີ່ສະຫະລັດອາເມລິການະ ຢູ່ລັດອີ່ຫຍັງ ອາລິຟໍເນຍບໍ່ ໄປຫຍັງນີ້ແຫຼະ ຂ້າພະເຈົ້າກໍບໍ່ຮູ້ຄັກທຸກຄົນເນາະ. ໃຫ້ຕາມຫາຍາດພີ່ນ້ອງທີ່ບ້ານທ່າກົກແຄນທຸກຄົນ. ເດີນທາງແຕ່ນີ້ໄປກໍຊິປະມານ 30 ກິໂລນະທຸກຄົນນະ. ມື້ນີ້ເຮົາກໍຊິຕາມຫາຍາດພີ່ນ້ອງເນາະ ລຸງ ຫຼືວ່າພໍ່ເນາະ ພໍ່ສວຍ ພີ່ນ້ອງທາງສະຫະລັດອາເມລິການະ ເພິ່ນໃຫ້ໄປຕາມຫາຍາດພີ່ນ້ອງທີ່ບ້ານທ່າກົກແຄນ. ດຽວເຮົາໄປກັນເລີຍທຸກຄົນເນາະ. ມື້ນີ້ກໍຊິອັບເດດແຕ່ບ້ານແກ້ວວິໄລນະ ມຸ່ງໜ້າສູ່ບ້ານທ່າກົກແຄນ ເມືອງໄຊບົວທອງ ແຂວງຄຳມ່ວນທຸກຄົນເນາະ. ຈະເລີ່ມຕົ້ນແຕ່ບ້ານແກ້ວວິໄລ ແລ້ວກະຂ້າມຂົວຢູ່ບ້ານນາແອະ ຂົວເຊນ້ອຍ ຂົວເຊນ້ອຍເດ້ທຸກຄົນນີ້ ຂົວຂ້າມຂົວເຊນ້ອຍເນາະ. ສອງພາກຂ້າງກໍຈະເປັນບ້ານນາແອະໄດ໋ ພາກເຊນ້ອຍ ພາກນີ້ພາກນັ້ນນະທຸກຄົນນະ ຕໍ່ກັບບ້ານແກ້ວວິໄລເລີຍ. ຫຼັງຈາກນັ້ນແລ້ວ ເຮົາກະຈະມາບ້ານນາແອະຕົ້ນຕຳລັບນີ້ພີ່ນ້ອງ ລັດໄປທາງບ້ານນາແອະ ບ້ານນາຊູນະ. ໄປ ເປັນເສັ້ນທາງແດງທຳມະດາທຸກຄົນເນາະ. ຖ້າພົບລົດໃຫຍ່ກໍຈະເປັນຄວັນ ເພາະວ່າເປັນທາງແດງທຳມະດາ. ລະດູຝົນກໍໄປມາໄດ້ຢູ່ພີ່ນ້ອງເອີຍ. ຖ້າມື້ໃດຝົນຕົກແຮງ ເຮັດໃຫ້ນ້ຳຫຼາຍ ນ້ຳຖ້ວມທາງນີ້ ເຮັດໃຫ້ໄປບໍ່ໄດ້ນະ ເສັ້ນທາງການສັນຈອນເຂດນີ້ເນາະ. ມື້ນີ້ກໍມາລຸ້ນນຳກັນ ບໍ່ຮູ້ວ່າຈະຕິດຕໍ່ລາວໄດ້ຫຼືບໍ່ເນາະ. ຖ້າໄປຮອດແລ້ວຈະມີສັນຍານຫຼືບໍ່ບ້ານນັ້ນ. ນີ້ກະຫາກະວິດບ້ານນາແອະ ໄຕ່ຂົວ ແລ້ວກະເຂົ້າສູ່ດົງ ພີ່ນ້ອງ ຜ່ານບ້ານຮ້າງ ຜ່ານປ່າຊ້າ ຜ່ານດົງມະເຫສັກໄດ໋. ເສັ້ນທາງນີ້ເພື່ອຈະໄປຮອດບ້ານນາຊູເນາະ. ຖ້າມາກາງຄືນຜູ້ເລີຢ້ານກະຕ້ອງທຳໃຈໄດ໋. ມາລຸ້ນນຳກັນເນາະ. ລຸງສວຍນີ້ລາວຢູ່ປະເທດອາເມລິກາ ມີຍາດຕິພີ່ນ້ອງຢູ່ບ້ານທ່າກົກແຄນ ເປັນອ້າຍເອື້ອຍນ້ອງນະ. ກໍບໍ່ຮູ້ ຖືວ່າເປັນງານແລກ ງານທຳອິດເລີຍ ທີ່ຂ້າພະເຈົ້າໄດ້ໄປຕາມຫາຍາດພີ່ນ້ອງ ພີ່ນ້ອງທາງປະເທດອາເມລິກາ ຕິດຕໍ່ມາ ພີ່ນ້ອງທາງວຽງຈັນບໍ່ຕິດຕໍ່ມາທຳອິດ ຫຼືວ່າພີ່ນ້ອງທາງປະເທດໄທນີ້ແຫຼະພີ່ນ້ອງ. ອັນນີ້ກໍຈື່ຈຳບໍ່ໄດ້ຄັກນະ ຄ່າວໆ. ນີ້ກໍຈະ ອັນ ໄຕ່ຂົວຫ້ວຍນ້ຳແຈະເນາະພີ່ນ້ອງ. ມຸ່ງໜ້າເຂົ້າສູ່ອັນບ້ານນາຊູທຸກຄົນນະ. ການສັນຈອນເຂົາເຈົ້າກໍສ່ວນຫຼາຍກໍລົດໄຖແກ່ມັນແກ່ຫຍັງນີ້ແຫຼະຊ່ວງນີ້. ນີ້ແກ່ຕູ້ ເຂົາເຈົ້າແກ່ຕູ້ທີ່ມັນໄປແປງນະ. ນີ້ຮອດບ້ານນາຊູແລ້ວທຸກຄົນເນາະ. ຈະອັດໂດຍຍໍໄປເລື້ອຍໆນະ ເພື່ອຊິຮອດບ້ານທ່າກົກແຄນ. ເຮົາກໍບໍ່ທັນເຄີຍໄປຈັກເທື່ອພີ່ນ້ອງ. ລຸ້ນນຳກັນ ຖາມໆໄປນຳຢູ່ແຖວແຄມທາງເນາະ. ຕໍ່ແຕ່ບ້ານນາໂມໄປ ບໍ່ຮູ້ວ່າໄປທາງເລີ ຕ້ອງໄດ້ຖາມເຂົາເຈົ້າໄປເລື້ອຍໆນະ. ນີ້ຄືບ້ານນາຊູພີ່ນ້ອງ ແວະເບິ່ງຊ້າຍຈະໄປບ້ານລາວຫຼວງເນາະ. ມື້ນີ້ກໍແດດດີ ໄຄແຕ່ຝົນບໍ່ຕົກພີ່ນ້ອງ. ນີ້ກໍທາງເລີ່ມສະບາຍໄດ໋ ເປັນທາງແດງທຳມະດາ ແຕ່ສະບາຍຢູ່ ແຕ່ວ່າປ່າດົງ ແຕ່ບ້ານນາຊູຫາບ້ານນ້ຳດິບນີ້ໄກໄດ໋ພີ່ນ້ອງ. ໄລຍະທາງມື້ນີ້ກໍ 30 ກິໂລນະ 20 ປາຍ ຫຼື 30 ກິໂລທຸກຄົນ. ກໍໂຊກດີທີ່ຝົນບໍ່ຕົກ. ເຮົາກໍເດີນທາງມາຕັ້ງແຕ່ມື້ວານ ແຕ່ມັນບໍ່ຮອດ ເຮົາກໍເດີນທາງຕໍ່ມື້ທີສອງ ເພື່ອຊິມຸ່ງໜ້າໃຫ້ໄດ້ສົມຫວັງພໍ່ສວຍເນາະ ພີ່ນ້ອງທາງປະເທດອາເມລິກາ. ສາທຸພີ່ນ້ອງ ອັນນີ້ກໍພາວະນາຢາກໃຫ້ເຫັນເນາະ ເປັນການຊ່ວຍເຫຼືອເຂົາເຈົ້າ. ເຂົາກໍໝົດຫົນທາງຕິດຕໍ່ມານີ້ 43 ປີທຸກຄົນ. ລາວຈາກບ້ານໄປແຕ່ 1984 ນະ ລາວເດີນທາງໄປນີ້ເນາະ ແຕ່ 1984 ຕົກຢູ່ 43 ປີ. ພໍ່ແມ່ລາວຊິຍັງຫຼືບໍ່? ຍາດຕິພີ່ນ້ອງລາວຊິພົບພໍ້ຫຼືບໍ່ມື້ນີ້? ກໍມາລຸ້ນນຳກັນພີ່ນ້ອງເນາະ. ເຮົາກໍຖືໄດ້ວ່າໄດ້ຮັບພາລະກິດງານແລກ ບັງເອີນໄປຖ່າຍຄລິບແຖວບ້ານນາໂມ ບ້ານນ້ຳກະປໍນະ. ອັນນີ້ກໍມາຮອດອັນບ້ານໂພນຄຳແລ້ວນະ ກາຍແຕ່ບ້ານນ້ຳດິບມາທຸກຄົນ ມຸ່ງໜ້າສູ່ບ້ານໂພນຄຳ. ຕໍ່ບ້ານໂພນຄຳວິດນີ້ກໍຖືວ່າເປັນແຂວງຄຳມ່ວນແລ້ວນະທຸກຄົນນະ. ເຮົາມຸ່ງໜ້າສູ່ເສັ້ນທາງແດງໄດ໋ ໄປຜູ້ດຽວຄືເກົ່າພີ່ນ້ອງເອີຍ. ຄືວ່າແຫຼະເນາະ 43 ປີ ກວ່າຊິໄດ້ພົບພີ່ນ້ອງ ລາວກະໝົດຫົນທາງແລ້ວພີ່ນ້ອງ ຕິດຕໍ່ຫາໃຜກະບໍ່ຮູ້ເນາະ ທາງນັ້ນທາງນີ້ນະ ເຂົາບໍ່ຮູ້ວ່າຍາດຕິພີ່ນ້ອງບ້ານເກີດຂອງລາວ ຍາດຕິພີ່ນ້ອງຂອງລາວຍັງຢູ່ຫຼືບໍ່ ຫຼືຊິພົບເຫັນຫຼືບໍ່ມື້ນີ້ເນາະ. ຊິແມ່ນບ້ານທ່າກົກແຄນ ເມືອງໄຊບົວທອງ ແຂວງຄຳມ່ວນຫຼືບໍ່ເນາະ ເຮົາກໍໄປຕິດຕາມຮັບຊົມນຳກັນເນາະ ວ່າມັນຊິເປັນແນວໃດພີ່ນ້ອງ. ຖືວ່າເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ຮັບພາລະກິດແບບນີ້ນະເນາະ. ຖືວ່າອັນນີ້ກໍຕື່ນເຕັ້ນພີ່ນ້ອງ ລໍລຸ້ນນຳກັນເນາະ. ບ້ານໂພນຄຳນີ້ມັນຍາວພີ່ນ້ອງ ເພື່ອຊີວິດບ້ານໂພນຄຳນີ້ເນາະ ຍາວ ລ່ອງໄປຕາມທາງເລີຍໆນະ. ແຕ່ວິວທຳມະຊາດງາມໄດ໋ບ້ານໂພນຄຳນີ້ ຖ້າໄດ້ໂອກາດຊິມາອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມນຳກັນເນາະ. ມຸ່ງໜ້າເຂົ້າສູ່ເມືອງໄຊບົວທອງ ແຂວງຄຳມ່ວນແລ້ວພີ່ນ້ອງນີ້ ຮອດນີ້ຈະວິດເນາະ ເປັນເຂດແຂວງຄຳມ່ວນແລ້ວພີ່ນ້ອງເອີຍ. ວິດໄປນີ້ກໍຈະແມ່ນບ້ານນາໂມ ບ້ານນາໂມນີ້ເປັນວິວທຳມະຊາດທີ່ສວຍງາມ ວິວພູເຂົາພີ່ນ້ອງ ມີສາຍຫ້ວຍ ຫ້ວຍນ້ຳໂມ ໄດ໋ ຜ່າກາງເນາະ. ໂອ້ ຂີ້ຝຸ່ນຂະໜາດພີ່ນ້ອງທຸກຄົນເອີຍ ເພາະວ່າມີລົດບັນທຸກ ຫຼືວ່າລົດການສັນຈອນເນາະ ລົດໃຫຍ່ກໍມີໄດ໋ ເຂດນີ້ພີ່ນ້ອງ ໃນລະດູແລ້ງນີ້ເນາະ. ລະຫວ່າງເສັ້ນທາງກໍຈະອັບເດດໂດຍຫຍໍ້ໆໄປນີ້ແຫຼະພີ່ນ້ອງ. ວັນນີ້ກໍມາຮອດບ້ານນາໂມແລ້ວໄດ໋ ຮອດບ້ານນາໂມແລ້ວທຸກຄົນ ຈະໄດ້ພົບຜ່ານຜູ້ຄົນ ລົດຈັກ ລົດໃຫຍ່ ຝູງສັດລ້ຽງອີ່ຫຍັງຕ່າງໆ ເຂົາປ່ອຍໄປທຳມະຊາດໄດ໋ເຂດນີ້ ທຸກຄົນເອີຍ. ຝູງສັດລ້ຽງອີ່ຫຍັງຕ່າງໆເນາະ ເຮົາກໍມຸ່ງໜ້າສູ່. ໂອ້ ແຖວນີ້ໃນສ່ວນຫຼາຍນີ້ຂັບລົດໄຖນີ້ເປັນຜູ້ຍິງໄດ໋ທຸກຄົນ. ໂອ້. ມຸ່ງໜ້າຕໍ່ພີ່ນ້ອງເອີຍ. ອັນນີ້ກໍຈະເຂົ້າຂົວຫ້ວຍນ້ຳໂມນະ ໃຫຍ່ໄດ໋ຂົວ ອັນຫ້ວຍນ້ຳໂມນີ້ລະດັບເຊພຸ້ນແຫຼະພີ່ນ້ອງ ຊ່ຳດຽວກັບເຊນ້ອຍພຸ້ນແຫຼະ ຄວາມໃຫຍ່ຂອງຫ້ວຍເນາະ. ຂົວຍາວ ມີສະພານຂ້າມຢ່າງດີ ລະດູແລ້ງລະດູຝົນກໍມາໄດ້ ໄດ້ ມາວັນນີ້ເຮົາຈະລ້ຽວຊ້າຍໄປບ້ານນ້ຳກາປໍທຸກຄົນ ລ້ຽວຊ້າຍໄປບ້ານນ້ຳກາປໍເນາະ. ຂຶ້ນເບື້ອງຂວານີ້ໄປບ້ານນາຊຽງໂຄນ ທຸກຄົນ ລັດຂຶ້ນເມືອງບົວລະພາເນາະ ແຕ່ເຮົາກໍບໍ່ເຄີຍໄປທາງນີ້ຈັກເທື່ອ. ມາລຸ້ນນຳກັນພີ່ນ້ອງເອີຍເນາະ. ເດີນທາງປະມານຊົ່ວໂມງ ຊົ່ວໂມງປາຍນີ້ແຫຼະ ຮອດທຸກຄົນ. ແຕ່ບ້ານແກ້ວວິໄລ ຈຸດສຸມເມືອງວັງມານະ ເມືອງວິລະບູລີມາເນາະ. ປາດເທີ ເສັ້ນທາງນີ້ ຖ້າມີລົດໃຫຍ່ໄປກ່ອນນີ້ ຈະເຕັມແຕ່ໝອກຄວັນທຸກຄົນ ຂີ້ຝຸ່ນຫຼາຍເຂດນີ້. ຕ້ອງທຳໃຈນະ ມາເຂດນີ້ຕ້ອງເໝາະລອກຢູ່ພີ່ນ້ອງເອີຍ. ປ່ຽນສີຜົມນະ ທາງປ່ຽນສີຜົມທຸກຄົນ. ປ່ຽນສີຜົມແນ່ນອນ ທັນທີເລີຍໄດ໋ ເຮົາມານີ້ທຸກຄົນເອີຍ. ອ້າຍ ໄຄແຕ່ລົດເຂົາຈອດທຸກຄົນ ໂຊກດີ. ມື້ນີ້ເຮົາກໍມາຮອດບ້ານນ້ຳກະປໍເລີຍນະທຸກຄົນ ເມືອງໄຊບົວທອງ ແຂວງຄຳມ່ວນນະ. ບ້ານນີ້ກໍມີແມ່ນ້ຳກະປໍຜ່າກາງ. ນີ້ ຖ້າລົດບັນທຸກໜັກຈະແວ່ເບື້ອງຂວາເນາະ ລົງ ເຂົາຫ້າມໄຕ່ຂົວໄດ໋ ໄດ້ແຕ່ສາມສີ່ ຫຼືວ່າຫ້າໂຕນໜຶ່ງທຸກຄົນ. ໂອ້ຍ ນ້ຳກະປໍນີ້ກໍໄຫຼຕະຫຼອດເລີຍ ບໍ່ມີການບົກແຫ້ງທຸກຄົນ. ຊາວບ້ານເຂົາເຈົ້າແຖວຄືນີ້ກໍເຂົາລົງໄປອາບນ້ຳ ເຂົາລົງໄປອາບນ້ຳ ນ້ຳກະປໍນີ້ແຫຼະ ມັນເຢັນ. ໂອ້ ເຂົາເຈົ້າມາແຕ່ນາ ເລີ່ມເຮັດກ້າເຮັດບຸງແລ້ວຍາມນີ້ທຸກຄົນ. ເບື້ອງຊ້າຍນີ້ຈະມຸ່ງໜ້າຂຶ້ນສູ່ເມືອງໄຊບົວທອງເນາະ. ເບື້ອງຂວານີ້ອາດຈະແມ່ນພີ່ນ້ອງ ບ້ານທ່າກຸແຂນ ຄິດວ່າ ຖ້າການຊັກຖາມເຂົາເຈົ້ານະ. ເດ້ ເຫັນຄົນແລ້ວພີ່ນ້ອງ ດຽວຖາມເຂົາເຈົ້າກ່ອນເນາະ. ໂອ້ ຖາມເຂົາເຈົ້າກ່ອນພີ່ນ້ອງເອີຍ ເຂົາເຈົ້າໄລ່ງົວບໍ່ ເຮັດອີ່ຫຍັງນີ້ພີ່ນ້ອງເອີຍ. ຖາມດູວ່າແມ່ນບໍ່ ໄປບ້ານທ່າກຸແຂນນີ້? ແມ່ນ ອັນນີ້ບ້ານທ່າກຸແຂນ. ບໍ່ໄດ້ໄກໄປເລີຍບໍ່ນີ້ນະ? ແມ່ນ ໂອ້ຍ ຂອບໃຈຫຼາຍໆ ມາຕາມຫານະ ຕາມຫາຍາດພີ່ນ້ອງ ພີ່ນ້ອງພໍ່ສວຍຢູ່ອາເມລິກາ. ເດນະ ຮະ? ຍັງຢູ່ບໍ່? ຮະ? ຍັງຢູ່ບໍ່? ແມ່ນ ລາວຍັງຢູ່ ລາວໂທມາຫາຂ້ອຍນີ້ ຂ້ອຍກໍເລີຍມາຫາ. ຂ້ອຍເປັນຫຼານລາວ. ເຈົ້າເປັນຫຼານລາວ? ແມ່ນລະ. ເອົາ ຄືຊິໄຫ້ແລ້ວນີ້ບໍ່? ຂ້ອຍຕາມຫາໄດ້ຫຼາຍປີບໍ່ເຫັນ. ໂອ້ ລາວເປັນ ລາວ ອ້າຍຂອງ ຂ້ອຍເຄີຍມາຖ່າຍລາວຢູ່ ຂ້ອຍເຄີຍມາຖ່າຍບ້ານນາໂມ ບ້ານນ້ຳກະປໍນີ້ເລີຍແຫຼະ. ໂອ້ ພໍໄດ້ຍິນແລ້ວນ້ຳຕາຍ້ອຍແລ້ວ ບໍ່ເປັນຫຍັງ ຊິໄດ້ລົມກັນມື້ນີ້ນະ ຄັນມັນມີສັນຍານນີ້ ກໍໄດ້ ເພາະວ່າເຮືອນຢູ່ນີ້ ຢູ່ບ້ານນີ້. ຢູ່ບ້ານ. ລາວຈະເຮີມາຕາມຫາພໍ່ສຸດ. ແມ່ນ ລາວເສຍແລ້ວ ລາວເສຍປີແລ້ວນີ້ ຍັງແຕ່ອັນດຳ ແລ້ວກໍຊ່ອງ ແລ້ວກໍເຕງປາ ຍັງຢູ່ນະ. ໂດຍ ອັນຊື່ສວຍກັບສຸດ ອັນນັ້ນລະທິດດຽວ ເພາະວ່າ ໂດຍ ສຸດນັ້ນລາວເສຍແລ້ວໄດ້ 2 ປີ ປີປາຍ. ໂດຍ ໂອ້ຍ ຖືວ່າໂຊກດີເນາະ ຂ້ອຍຖາມນີ້ກັນເນາະ. ຂ້ອຍຕິດຕາມຫາຢູ່ວ່າ ອັນ ລາວວ່າ ລາວແຈກ ລາວຈາກບ້ານໄປນີ້ຕັ້ງແຕ່ອາຍຸ ໂອ້ຍ ແມ່ຂ້ອຍກໍຍັງ ອາຍຸ 10 ປາຍປີ ແຕ່ 1984 ລາວວ່າ. ແມ່ນລະ ເພາະວ່າຂ້ອຍກໍຕິດຕາມ ຂ້ອຍຄິດຢູ່ ອັນໂທຫາຢູ່ໄດ໋ ແບບອັນໂທຫານັກຂ່າວພຸ້ນເລີຍ ເຂົາເຈົ້ານະ ເຢີເຂົາຄົ້ນຄວ້າຫາ. ເດ້ ລາວບັງເອີນລາວເຫັນຂ້ອຍມາຖ່າຍບ້ານນາໂມ ນ້ຳກະປໍນີ້. ຍັງຢູ່ເນາະ. ລາວຕິດຕໍ່ມາມື້ຊືນນະ. ມັນມີຄົນຢູ່ວຽງຈັນ ໄປໆ ດຽວໄປເມືອບ້ານກ່ອນເນາະ. ໂອ້ ໂຊກດີພີ່ນ້ອງ ຖາມພໍດີຖືກຍາດພີ່ນ້ອງ. ລາວຕິດຕໍ່ມາແລ້ວ ລາວຈະເວົ້ານຳຈິງໜ້ອຍ ເຂົາເຮົາໄປຫາເດີ ຢູ່ເຮືອນນັ້ນເດີ. ອັນເຈົ້າຂີ່ລົດເຮົາໄປໂລດ. ໂດຍ ປ້າຂ້ອຍຢູ່ຫັ້ນ. ເຮືອນ ເຮົາໄປຖາມຫານາງເຕງ. ເຕງເນາະ. ເຕງ ແລ້ວກໍສຸດ ແລ້ວກໍປາ ແລ້ວກໍດຳ. ໂດຍ ໂດຍ ແມ່ນລະ. ຂອບໃຈຫຼາຍ ຂ້ອຍຊິເຂົ້າກ່ອນ ເຈົ້າໄລ່ໂງ່ເຂົ້າໄປເດີ. ໄລ່ໂງ່ໄປນຳຫຼານ. ໂດຍ ໂດຍ. ພໍພີ່ນ້ອງລະເລີຍ ຖາມກັບພີ່ນ້ອງເອີຍ ຖ້າເຂົາເຈົ້າມາໄລ່ໂງ່ນະ ໄລ່ໂງ່ມາແລງ ຍາມແລງ ເຮົາຊິໄປຖ້າຖາມໄປເນາະ ຖ້າຊິເຂົ້າໄປນຳຫຼັງເນາະພີ່ນ້ອງ. ໂອ້ຍ ດີໃຈ ພໍໄດ້ຍິນຂ່າວນີ້ ນ້ຳຕາລາວແທບຊິໄຫຼນະ ຄືວ່າລາວເສຍແລ້ວນະ. ກໍຕາມຫາຍາດພີ່ນ້ອງມານີ້ 40 ປາຍປີບໍ່ໄດ້ຕິດຕໍ່ມາພີ່ນ້ອງເອີຍ. ດຽວມື້ນີ້ລຸ້ນກັນເນາະ ລຸ້ນກັນທຸກຄົນ. ອັນນີ້ບໍ່ເຮືອນກົກເຂົາແລ້ວນະ ຕົວເລີ ເຮືອນພໍ່ສວຍນະ. ເຂົາມ້າງ ລຸງສວຍ ພໍ່ສວຍ ເຂົາມ້າງແລ້ວ ເຮມາແລ້ວຫຼາຍປີແລ້ວເນາະ. ໂອ້ ເຈົ້າເປັນນ້ອງສາວລຸງສວຍ ຫຼືພໍ່ສວຍນະບໍ່? ໂອ້ ຂ້ອຍລະເປັນນ້ອງພໍ່ສວຍນະ ສວຍນັ້ນ. ເປັນຫຼານບໍ່ ຜູ້ເລີນໄລ່ໂງ່ມານະ? ຫຼານນະ ຫຼານ ພໍແຕ່ໄດ້ຍິນຂ່າວນະ ນ້ຳຕາລາວແທບໄຫຼເລີຍ ລາວໄຫ້ເລີຍ ລາວດີໃຈ ດີໃຈແລ້ວວ່າ. ເຮົາກໍບັງເອີນມາຖ່າຍຄລິບວິດີໂອຢູ່ບ້ານນ້ຳກະປໍນີ້ ບ້ານນາໂມນີ້. ເພາະວ່າເຮົາເຮັດງານຢູ່ບ້ານແກ້ວວິໄລນີ້ ເຮົາເຮັດວຽກຢູ່ບ້ານແກ້ວວິໄລ. ເຮົາມັກໃນການຖ່າຍຄລິບນັ້ນແຫຼະ. ດຽວຊິໂທລົມເບິ່ງ ມື້ນີ້ບໍ່ຮູ້ວ່າຊິໂທໄດ້ຫຼືບໍ່ເນາະ. ຂ້ອຍກະ ຈະລາວລົມ ຈະເອົາເຟສເອົາລາຍ ລາວຊິຕິດຕໍ່ ລາວຢູ່ປະເທດອາເມລິກາ ລາວຈາກບ້ານໄປນີ້ຕັ້ງແຕ່ 1984 ແລ້ວວ່າ. ແຕ່ຂ້ອຍຍັງນ້ອຍ. ແຕ່ເຈົ້າຍັງນ້ອຍລາວ. ຂ້ອຍຍັງນ້ອຍ ລາວກໍອາຍຸ 68 ປີແລ້ວລາວ. ອ້າຍກໍເສຍແລ້ວ. ພໍ່ກໍເສຍ. ໂອ້ ແມ່ກໍເສຍແລ້ວ. ອ້າຍນ້ອງຍັງຈັກຄົນຊັ້ນນະ? ຍັງອ້າຍນ້ອງຫັ້ນແຫຼະ ຍັງແມ່ຍິງສອງ ຜູ້ຊາຍສອງ. ໂດຍ ໂດຍ. ຈັກຊິໂທຫາລາວໄດ້ຫຼືບໍ່ເນາະ ເພາະວ່າ ແຕ່ວ່າລາວວ່າຖ້າບໍ່ແມ່ນວັນເສົາກັບວັນທິດແຫຼະໂທໄດ້. ໂດຍ. ອ້າຍນະ ເຮັດໜັງສືມາແຕ່ຂ້ອຍຍັງເປັນຜູ້ສາວ. ເບິ່ງເດ້ ລຸງຊ່ວຍແຫຼະ ເຟສລາວນະ ລຸງຊ່ວຍຫຼືພໍ່ຊ່ວຍນະ ເຮົາກໍຈັກຊິເອີ້ນໄດ້ເລີຍເນາະ. ຕິດດີກວ່າເນາະ ເດ ຕິດຢູ່ ຕິດຢູ່. ຕິດກໍມັນເວົ້າເປັນບໍ່ພາສາລາວ? ເປັນ ເປັນ ລາວກໍເວົ້າຜູ້ໄທນີ້ແຫຼະ. ມັນມີພີ່ນ້ອງຢູ່ນະ ພີ່ນ້ອງທາງນະຄອນຫຼວງວຽງຈັນ ກໍບໍ່ຮູ້ວ່າຊື່ແນວເລີແຫຼະ ມັນເປັນພາສາອັງກິດເນາະ. ເຮົາກໍຕາມໃຫ້ຂໍ້ມູນໄປຕາມໃຫ້ແດ່ບ່າວເອີຍວ່າ ເຈົ້າຜູ້ໄປແຖວນັ້ນນັ້ນວ່າ ມາໂລດ ມາຢູ່ນຳກັນນີ້ກໍໄດ້. ລູກອັນນີ້ ລູກສາວເຈົ້າ. ຄືຊິແມ່ນລູກສາວເຈົ້ານະ ມາຈັກຂ້ອຍ ໃນທາງສາມແຍກຫັ້ນ ມາບໍ່ມີປ້າຍ ເອົ້າ ຂ້ອຍກໍຖາມໆມາເລີຍ. ຫຼານອັນນັ້ນ ຫຼານ ນ້ອງ ນ້ອງສາວຂ້ອຍ ນ້ອງສາວ ອັນນັ້ນນະ ຄະນະເຮືອນເຂົາລະ ອັນນີ້ນະ. ໂທຕິດຢູ່ນີ້ ລາວບໍ່ຮັບ ລາວຄືຊິຄາວຽກຫັ້ນ ລາວວ່າໂທໄດ້ຕະຫຼອດເດີ. ລາວເຮັດວຽກຢູ່ເນາະ. ແມ່ນ ຍັງເຮັດວຽກຢູ່ ຢູ່ດີມີແຮງຢູ່ລາວວ່າ. ສືບຖາມແລ້ວເຂົາວ່າວ່າຕາຍລະ. ນີ້ນັ້ນ ນີ້ນະແຄະນະ ວ່າຕາຍແລ້ວແຫຼະ. ບໍ່ຮັບຊະ ເຮັດໜັງສື ໂທມາອີກ ເຮັດໜັງສືມາແລ້ວ ເພື່ອພໍ່ເອົາໄປ. ໂອ້ຍ ເດີ ຮັບດີກວ່າເນາະ ເຮົາກໍມາແຕ່ວານນີ້ ມັນບໍ່ຮອດ ມັນຄ່ຳກ່ອນ ມັນນອນຢູ່ບ້ານແກ້ວວິໄລ ມື້ນີ້ລະເດີນທາງມາໃໝ່ອີກ. ໂດຍ ອັນເປເອດນາ ອ້າຍນະ ປາງນັ້ນພັດມັນແລງແດ່ ພັດຍາດເອດນາ ພັດເຂົ້າ ລາວກໍຄິດຮອດຍາດພີ່ນ້ອງ ລາວວ່າໄປຕາມຫາໃຫ້ແດ່ ເຂົາຍັງຢູ່ຢູ່ບໍ່ວ່າ. ພໍໄດ້ໂທລົມຫຍັງລາວ ລາວຮູ້ຈັກຊື່ແລ້ວ ຂ້ອຍນີ້ ເຈົ້ານະເປັນນ້ອງຄິງໆລາວນີ້ບໍ່? ນ້ອງຄິງ ຍັງຈັກຄົນ ອ້າຍນ້ອງຄິງ ຢູ່ບ້ານນີ້ນະ? ນ້ອງຂ້ອຍນັ້ນແຫຼ້ວ ຍັງສາມ ຍັງສາມ ແມ່ຍິງຜູ້ໜຶ່ງ ຜູ້ຊາຍສອງ ນ້ອງຂ້ອຍນະ. ເຈົ້ານະຊື່ເລີ ຂໍອະນຸຍາດຖາມ ຊື່ ເຕງ ຂ້ອຍນະ ຊື່ເຕງ. ໂດຍ ຊື່ເຕງ. ຜູ້ຍັງໄດ້ ພໍ່ຊຸດນະເສຍແລ້ວເນາະ ພໍ່ຊຸດນະເນາະ ເສຍແລ້ວ ເສຍໄດ້ 2-3 ປີນີ້ 2 ປີນີ້ແຫຼະເນາະ. ແລ້ວລາວບໍ່ຮັບຊ້ຳທຸກຄົນເດ້ ແລ້ວລາວຮູ້ຈັກຫັ້ນແຫຼະ ຂ້ອຍນີ້ນີ້ ໂດຍ ປາກະເພິ່ນຮູ້ຈັກຊື່ນະ ຊ່ອງກະເພິ່ນຮູ້ຈັກ ດຳແລ້ວເພິ່ນບໍ່ຮູ້ຈັກ ເພິ່ນເຮົາກໍເກີດ ນ້ອງຂ້ອຍນະ ເຮົາກໍເກີດ ນ້ອງໄຊລານະ ອ້າຍບໍ່ຮູ້ຈັກດອກອັນນີ້ນະ. ເອົາເຟສແລ້ວກໍ ແລ້ວເກີດໃໝ່ ວັນເສົາເຮົາຈະເປັນວັນສຸກເຂົາ ວັນທິດກັບວັນຈັນນີ້ ຊິໂທຕິດຕໍ່ກັນບໍ່ໄດ້ລາວ ວັນພະຫັດນີ້ຕິດຕໍ່ໄດ້ຢູ່ ຢ້ານບາງເທື່ອກໍປັບລາວເຂົ້າຫ້ອງນ້ຳອີ່ຫຍັງຕ່າງໆນະ ຢ້ານແລ້ວເນາະ ແມ່ ເພິ່ນລາວບໍ່ໄດ້ເຮັດວຽກ ລາວວ່າລາວເຮັດວຽກແຕ່ວັນເສົາວັນທິດເນາະ ຄືຊິແມ່ນລາວກິນບຳນານແລ້ວ ເຮົາກໍລົມພໍແຕ່ຫູ ແລ້ວເຮົາກໍພາວມານະ. ໂອ້ຍ ລາວກໍເຖົ້າແລ້ວ ໂດຍ ແລ້ວໄດ້ແລ້ວ ໄດ້ອ້າຍຊູດ ແລະ ໄດ້ອ້າຍໂສຍ ໂດຍ ໄດ້ອ້າຍໂສຍ ໄດ້ພັນທາ ພັນທາຕາຍແລ້ວ ແລ້ວໄດ້ຂ້ອຍ ຮະ ນ້ອງໄຊລາ ນ້ອງໄຊລານີ້ນະ ເຮົາກໍເກີດໃໝ່ ເພິ່ນບໍ່ຮູ້ຈັກ ອັນນີ້ນະ. ຮັລໂຫຼ ມາຮອດມາເຖິງໄດ້ນີ້ນະ ລົມກັບນ້ອງສາວເຈົ້ານີ້ ຊື່ເລີກຂອງເຈົ້ານະ ເປີດກ້ອງດູ ເຕງ ພໍ່ຊ່ວຍເອີຍ ເຂົາ ພໍ່ໄຫ້ມາແລ້ວນີ້ນະ ເຂົາມາແລ້ວນ້ຳຕາຄໍໝົດແລ້ວ ແມ້ແຕ່ລູກແຕ່ຫຼານກໍເຂົາດີໃຈນະ ເຂົາຄິດວ່າອີ່ພໍ່ເສຍແລ້ວ. ເປີດກ້ອງເບິ່ງດູແຫຼະ ມາຮອດມາເຖິງແລ້ວນີ້ ເຮົາມາຮອດແລ້ວນີ້. ຮັລໂຫຼ ອີ່ພໍ່ຄາວິບໍ່? ອີ່ພໍ່ຄາວິບໍ່? ນີ້ນ້ອງຊາຍຫຼ້າເຈົ້າກໍມານີ້ນະ ເຈ້ຫຼານບໍ່? ເຈ້ລູກ ຫຼານ ເຈ້ຫຼານ ຈົນໄດ້ລູກໄດ້ຫຼານໄດ້ເຫຼນໝົດແລ້ວໄດ໋ແຖວນີ້ນະ. ເປີດກ້ອງດູອີ່ພໍ່. ຫືມ ໂດຍ ໂດຍ ຮ້ອຍ ອີ່ພໍ່ໂທກັບເດີ ເຈົ້າເດີ. ເຂົ້າຫ້ອງນ້ຳກ່ອນບາດດຽວ. ໂດຍ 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 ໂດຍ. ເພິ່ນ ປັບມາເຂົ້າຫ້ອງນ້ຳ ເຮົາເດົາເອົາຖືກອີ່ຫຼີ. ພໍ່ ອາໂຊຍ ອີ່ພໍ່ໂຊຍ ຍັງຢູ່ບໍ່? ຢູ່ ປະເທດອາເມລິກາ ຍັງຢູ່ ຍັງຢູ່ດີມີແຮງຢູ່. ຂ້ອຍໂທຫາລາວມື້ຄືນນີ້ ຂ້ອຍຢາກຖາມລາຍລະອຽດນະ ຈະມາບ້ານທ່າແຂນ ເຮົາກໍບໍ່ທັນເຄີຍມາຈັກເທື່ອ ກໍມັນນີ້ ຄັ້ງທຳອິດເລີຍໄດ້ຖາມເຂົາເຈົ້າມາ. ຮອດບ້ານໂພນຄຳກໍຖາມ ຮອດບ້ານນາໂມລະຖາມ ວິດນ້ຳກະປໍລະແມ່ນໂລດ ສາມແຍກນະ ບໍ່ມີປ້າຍໄດ໋ຫວາ. ກໍເລີຍມາລະເຫັນຫຼານ ທີ່ແມ່ນຫຼານສາວເຈົ້າບໍ່? ແມ່ນ ຫຼານສາວ ຫຼານລູກນ້ອງສາວ. ເລີຍຖາມລາວ ໂທຕິດແລ້ວ ລາວຍັງເຂົ້າຫ້ອງນ້ຳ ຈັກໜ້ອຍ ຍັງເຂົ້າຫ້ອງນ້ຳ ລາວຊິໂທມາ. ບໍ່ໄປໃຫ້ ກູກໍຍັງໃຫ້. ເຮົາມາໂທຄຳພັນ ວ່າລາວວ່າ ຊິ ມາວ່າຢູ່ກິນເຂົ້າຢູ່ ເຫຼືອນ້ຳເນາະ ອີປ້າ. ໂອ້ຍ ເຂົາ ສູດພັນຢູ່ເຈົ້ານະ ສູດນະ ບໍ່? ເຂົາສູດ ໂອ້ ປານ ເຂົາສູດກໍວ່າ ເຈົ້ານັ້ນພຸ້ນນະ ຕາຍ. ໂອ້ ຈັນເວົ້າ ເອີຍ ວ່າໄປຈັນຍັງຕາຍລະ ອາໂຊຍນະ ພະຍາຫຼາຍວ່າ ໂດຍ ຊິຕາຍຈັກຜະເຫຼືອວ່າ ເອີຍນະ ຫາຍນ້ອງ. ເອົ້າ ໂດຍ ຄຳມາ ໂດຍ ອ້າຍວ່າຕາຍລະວ່າ ອ້າຍຊຸຍວ່າຕາຍລະ ປາງລົມພາຍຸແຜ່ນດິນຫຼຸບນະວ່າ ຕາຍຊ່ວງນັ້ນລະວ່າ. ເມືອງອາເມລິກາແຜ່ນດິນຫຼຸບວ່າ. ໂດຍ ແລ້ວກະ ລາວ ຈັກໜ້ອຍລາວເຂົ້າຫ້ອງນ້ຳ ລາວເຂົ້າຫ້ອງນ້ຳແລ້ວ. ຍັງເຂົ້າ ເຈົ້າມາແຕ່ບ້ານຊິເລີຍ. ຂ້ອຍນະມາແຕ່ບ້ານເຮົາ ຄືມັນສະພອນພຸ້ນໃດ໋. ນັ້ນຄືໄດ໋. ຂ້ອຍນັ້ນ ຂ້ອຍມາເຮັດວຽກຢູ່ບ້ານແກ້ວວິໄລນີ້. ຂ້ອຍກໍເລີຍໄດ້ກ້າມາຖ່າຍຄລິບແຖວນີ້ ເພາະວ່າຜູ້ໄທຄືດຽວມັນເວົ້າງ່າຍ. ມັນກໍເລີຍຖ່າຍໄປຖ່າຍມາ ແລ້ວລາວເຫັນ ບາດນີ້ບັງເອີນລາວເຫັນ. ລາວເຫັນເນາະ ໄປຖ່າຍບ້ານນາໂມ ບ້ານນ້ຳກະປໍ ຄືບ້ານຂ້ອຍຢູ່ເດ້. ລາວພັດຕິດຕໍ່ບໍ່ໄດ້ ມັນຕິດຕໍ່ຂ້ອຍນະ ແລະ ຄືຊິແມ່ນມີພີ່ນ້ອງທາງວຽງຈັນນັ້ນ ລູກຫຼານລາວບໍ່ ທັກມາຫາທາງເຟສບຸກ ແຟນເພຈຂ້ອຍແຫຼະ ຂ້ອຍເອົາລົງ. ອາຈຸນີ້ບໍ່ເນາະ ແລະ ຕິດຕໍ່ມາຫາແລ້ວແນວເລີເຟສລາວ ເພາະວ່າຕິດຕໍ່ທາງເພຈນີ້ມັນໂທຫາກັນບໍ່ໄດ້ ເຮົາກໍເລີຍວ່າ ຢາກໃຫ້ຕິດຕໍ່ມາທາງເຟສບຸກເຮົາ ເຮົາລະສົ່ງໄປແລ້ວ ລະຂໍເປັນເພື່ອນ ແລ້ວເລີເຟສບຸກອີ່ພໍ່ຊ່ວຍນະວ່າແຫຼະ ສົ່ງມາແລ້ວເຮົາຂໍເປັນເພື່ອນໄວ້. ເຊົ້າວານນີ້ລາວໂທຫາ ມື້ນີ້ກຳລັງຊິຝຶກອົບຮົມຢູ່ ເຮົາກໍໄດ້ ກໍຍາກ ກໍເລີຍ ຕອນແລງຊິໂທຫາເດີ ຊິໂທກັບວ່າ ເຮົາກໍຄາວຽກຢູ່ ອ້າຍ ຫຼື ລາວວ່າເອີ້ນພໍ່ຊະ ລາວວ່າ ລຸງກໍໄດ້ ລາວວ່າ. ນ້ອງຍັງໜຸ່ມໆໜຶ່ງວ່າ ຊ່ຳລູກຫຼ້າຂ້ອຍ 35 ປີແລ້ວ ເຈົ້ານະວ່າ ລູກກໍເລີຍ ແຕ່ເກົ່ານະ ຜູ້ຍິງສອງຄົນ ລາວໄດ້ເມຍສອງຄົນ ໄດ້ເມຍສອງຄົນ ປະແລ້ວ ເນາະ ແມ່ນ ລາວວ່າ ປະແລ້ວ ເມຍກົກ ມັນປະແລ້ວ ເມຍ ລູກສາວມັນສອງຄົນ ເມຍກົກ. ແມ່ຍິງທັງໝົດ ແຕ່ເກົ່າມັນຖ່າຍຮູບມາເຮີຂ້າງໃນ ຮູບລູກເມຍມັນ ຮູບມັນຖ່າຍມາ. ມາແລ້ວກໍຕອນພໍ່ຍັງນະ ຂາດການຕິດຕໍ່ເລີຍລາວວ່ານະ ບໍ່ ຈົນໄປຍໍຂັນນຳເຂົາວ່າລາວເສຍແລ້ວບໍ່? ໂອ້ ໄປຍໍຂັນນຳເຂົາແລ້ວ ເຂົາວ່າຍັງຢູ່ເລິກ ເຂົາເວົ້ານະ ມາລຳຊ່ອງນັ້ນ ເພິ່ນໄປລຳຊ່ອງຄົນເຈັບຄົນເປັນ ແລ້ວໄປຍໍຂັນນຳ ແລ້ວຢູ່ເລິກວ່າ ຢູ່ເລິກແທ້ໃດວ່າ ຢູ່ໄກແທ້ໃດວ່າ. ນັ້ນແຫຼະ ຢ່າ ບ້ານນີ້ນາງເທມ ບ້ານນີ້ເຂົາເປັນນາງເທມ ເປັນນາງເທມ ແລ້ວໄປຍໍຂັນນຳເຂົາ ແລ້ວເຂົາເວົ້າວ່າຕາຍແລ້ວ ເຂົາເວົ້ານະ ແຮງໄຫ້ຕື່ມບາດນີ້ ຕາຍແລ້ວວ່າ ແລ້ວເພິ່ນຢາກກິນເຂົ້ານຳ ວ່າໄມ່ໄດ້ກິນເຂົ້າ ວ່າເຂົາໄມ່ແຈກເຂົ້າວຽນເຂົ້າໃຫ້ກິນ ຕຸຂ້ອຍກໍໄມ່ໄດ້ເຮັດ. ໄມ່ໄດ້ເຮັດ ແຈກເຂົ້າວຽນເຂົ້າໄມ່ໄດ້ເຮັດ ຂ້ອຍແຕ່ຕຸຂ້ອຍກໍດີ ກໍຟັງໄປ ລະເຮັດໄປແລ້ວບາດນີ້ ແລ້ວກະຟັງໄປກໍໄມ່ໄດ້ເຮັດເລີຍໄດ໋ ຫາເຂົ້າໃຫ້ກິນ ແຈກເຂົ້າວຽນເຂົ້ານະ ໄມ່ໄດ້ເຮັດໃຫ້ກິນເລີຍ ແຕ່ຕຸຂ້ອຍກໍຟັງໄປ. ຟັງໄປແລ້ວ ເຫິງມາແລ້ວ ບາດນີ້ລະເຂົາໄປມາແຕ່ເມືອງອາເມລິກາ ມາແຕ່ເມືອງອາເມລິກາແລ້ວ ເຂົາມາເຮືອບ້ານນີ້ ເຂົາມາແຕ່ງດອງເຮືອບ້ານນີ້. ເຂົານັ້ນແລ້ວ ເອົາແມ່ ເອົາຜົວລາວນະ ແມ່ນະຢູ່ເມືອງອາເມລິກາ. ແລ້ວສືບຖາມໄປນີ້ລະ ຂ້ອຍຍັງຕິດຕໍ່ຫາເຮີ ຊື່ນະເລີ ຊື່ໂຊຍ ກໍຍັງບໍ່ໄດ້ບໍ່ນະກະ? ໄມ່ໄດ້. ໄດ້ 3 ປີນີ້ລະ 4 ປີນີ້ລະ ແລ້ວໄມ່ໄດ້. ບໍ່ໄດ້ຝັນຫຍັງເລີຍບໍ່ ໃນເຮົາມາ? ໄມ່ໄດ້ຝັນໂພ ຂ້ອຍເຊື່ອຫຼາຍຢູ່. ອໍ ຍັງຊິໄດ້ໂທລົມກັນຢູ່ດອກ. ໄມ່ໄດ້ຝັນໂພ ໄມ່ໄດ້ຝັນຄວາມໂພເລີຍ. ນັ້ນແຫຼະ ບາດນີ້ແຫຼະ ຂ້ອຍຫຼາຍຟ້າຫຼາຍປີມາແລ້ວ ຂ້ອຍແຫຼະ ເພິ່ນລະລົງມາເທມ ເທວະດາລົງມາເທມ ລົງມາເທມ ມາຂ້ອຍລະຍໍຂັນເບິ່ງແລ້ວ ຄຸນອ້າຍນະຍັງ ເພິ່ນເວົ້າ ຫາກໄກ ຍັງລະຮອດຈອດເຖິງ ຄວາມເວົ້າຍັງລະເຖິງດີ. ຂ້ອຍຍໍຂັນ ກໍມີກຳລັງໃຈຂຶ້ນມາແລ້ວບັດນີ້ເນາະ. ແລ້ວກໍ ແຕ່ຂ້ອຍກໍໄມ່ໄດ້ປຶກສາ ເລີຍ ໄປແຕ່ເຈົ້າຍັງນ້ອຍໆ ແຕ່ 10 ປີ 11 ປີພຸ້ນແຫຼະເນາະ. ຊ່ຳອີ່ແມ່ບໍ່ລົດນະ ຂ້ອຍນະ ອາຍໄປນະ ໄປປ່ານະ 10 ປີ. ຊອມຟັງເບິ່ງຢູ່ ຂ້ອຍກໍດີ ຂ້ອຍກໍຊອມຟັງເບິ່ງຢູ່ ພັດຕົກມາມື້ນີ້ພັດ ໃຫ້ຍິນຂ່າວວ່າໄດ້ແອ່ນອາຍ ໄດ້ລົມອາຍ ຂ້ອຍກໍດີໃຈ ແລ້ວກໍນ້ຳຕາຂ້ອຍກໍຕົກອອກມາ ຄ່ອຍໆ ເຮົາເຈີນີ້ ພໍ່ແມ່ພັດເສໝົດແລ້ວ ອ້າຍກໍເສແລ້ວ ຍັງແຕ່ນ້ອງແຕ່ນຸ່ງ ພັດຄົບພໍຄວາມເວົ້ານຳອາຍ ໄດ້ເວົ້າໄດ້ຈານຳອາຍ ໄດ້ລົມດີ ໄດ້ຄຸຍດີກັບອາຍ ຂ້ອຍກໍດີມົກດີໃຈ ນະ ບັດນີ້ຈະໄດ້ພົບພໍ້ແລ້ວແຫຼະ. ໂດຍ ນ້ອງສາວເຈົ້າເດີ ນີ້ລົມນຳນ້ອງສາວເຈົ້ານີ້ ເຫັນບໍ່? ເບິ່ງ ເຮົາຊິເອົາແສງມັນຂຶ້ນນີ້ເບິ່ງ ເຮົາຊິເອົາແສງມັນຂຶ້ນນີ້ ເຫັນບໍ່? ເຖົ້າແລ້ວ ເຫັນບໍ່? ຊັດເຈນບໍ່? ຈື່ບໍ່ນະ? ອ້າຍເອີຍ ນີ້ນ້ອງຊາຍເຈົ້າກະ ເຫັນບໍ່? ຈື່ບໍ່ນ້ອງນີ້? ເປັນໃຜ? ອີເຕັງ ອີເຕັງ. ໂອ້ ອັນນີ້ນ້ອງຊາຍເຮົາເກີດນຳຫຼັງ ອັນນີ້ເກີດນຳຫຼັງອ້າຍ ອັນນີ້ນະນ້ອງຊາຍຫຼ້າເຮົາ. ຢູ່ໃສ? ຢູ່ບ້ານທ່າກົກແຄນອ້າຍ. ຫວາ? ພໍ່ແມ່ເຮົາລະເສມາແລ້ວ. ໂອ້ຍ ຢ່າໄປໄຫ້ດອກ. ອ້າຍຊຸດກໍເສແລ້ວ. ໂອ້ ອ້າຍຊຸດເສຍແລ້ວຫວາ? ເອີ ໄດ້ 2 ປີລະ 3 ປີນີ້ລະ. ຍ້ອນຄວາມຄິດຮອດເນາະ ນ້ຳຕາຈົນໄຫຼ ໃຜກໍ ໂອ້ຍ ມາເຫັນກໍໄດ້ ຈາກກັນໄປຕັ້ງ 40 ປາຍປີ. ເອີ ລາວເປັນຫຍັງ? ອ້າຍຊຸດນະມັນເຈັບທ້ອງ ເປັນຕັບ ມັນເປັນຕັບ ເຂົາວ່າຕັບ ຕັບຫຼາຍ. ໂອ້ ມັນກິນເຫຼົ້າຫຼາຍຫວາ? ເອີ ກິນແດ່ແລ້ວ ຫຼາຍແລ້ວເຫຼົ້າເຊີ. ຕາຍມາແລ້ວ ບ່າວວັນກໍຕາຍແລ້ວ. ໂອ້ ຍັງແຕ່ ຍັງແຕ່ນາຍໃບ ສາວໃບ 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 ຍັງຢູ່. ສາວໃບ ເອີ ຄືວ່າບ້ານນາກະປໍຫັ້ນບໍ່? ເອີ ອັນເອົາຜົວບ້ານນາກະປໍນະ. ເອີ ນ້ອງນະ ນ້ອງອີເມະນະ ຍັງເທົ່ານັ້ນແລ້ວ. ເອີ ໄປ ມາເອົາໄປ ເອົາເຟສເອົາລາຍເອົາໄວ້ເດ້ ແລ້ວ ເອົາເຟສມັນ ເອີ ກໍຫາຕາຍມາແລ້ວ ກໍຍັງມັນເອົາ. ເຮົາກໍຍັງຊິວ່າຫຼາຍເທື່ອຢູ່ດອກ. ເອີ ບໍ່ຍາກດອກ ຄັນມັນບໍ່ໄດ້ກໍ ລູກເມເດ້ ອ້າຍເອີຍ ລູກເມເດ້ ລູກອັນຜູ້ຍິງອັນສອງຄົນນະ ຢູ່ນີ້ລະ ເຂົາເຈົ້ານອນ. ອັນລູກອັນຖ່າຍຮູບມາໃຫ້ນ້ອງພໍ່ແມ່ເບິ່ງປາງນັ້ນເດ້ ອັນສອງຄົນນະຍັງຢູ່ບໍ່? ເອີ ກາງຄືນແລ້ວ ອັນນີ້ກາງເວັນ. ອ້າຍຖ່າຍຮູບມາໃຫ້ເບິ່ງປາງນັ້ນຍັງຢູ່ບໍ່ ລູກນັ້ນ? ຍັງໝົດທຸກຄົນນະ ລູກຂ້ອຍນະ. ເອີ ລູກຫຼານອອກມາບັນໄດນະ. ໂຊກດີ ເຂົາມາກັນປັບ ເອີ ພໍບັງເອີນພໍແລ້ວ. ມັນໝູທີ່ ຍັງໜຸ່ມໆຢູ່ເລີຍລາວນີ້. ຄືຫັ້ນເລີຍລະ ເຖົ້າກໍຄືບັກອ້າຍຫັ້ນເລີຍ ຄືອ້າຍຊຸດຫັ້ນເລີຍ. ແມ່ນໃຜນີ້? ອີອິນ ລູກອີຊ່ອງອ້າຍ. ໂອ້ຍ ອີຊ່ອງ ອີຊ່ອງນັ້ນ ຜູ້ນ້ອຍໆຫັ້ນບໍ່? ຜູ້ນ້ອຍໆ ຂ້ອຍມາໜີຈາກຫັ້ນບໍ່? ເອີ ອີຊ່ອງອັນນັ້ນແລ້ວ. ເອົາເຟສລາວບໍ່? ເອົາ ຊິເອົາເຮີຢູ່ແລ້ວ ໃຫ້ຕິດຕໍ່ກັນໄດ້. ອັນເກີດນຳຫຼັງນັ້ນແຫຼະ ເກີດນຳຫຼັງອ້າຍແຫຼະ ອີຈັນບັກດຳ ເກີດນຳຫຼັງອ້າຍນະ ອີຈັນກໍຕາຍແລ້ວ. ເປັນຫຍັງ? ມັນເປັນລອຍ ເປັນອຳມະພາດ. ເພິ່ນນະມີແຕ່ສົ່ງບັດປະຈຳໂຕຈຸມເຈົ້ານະໃຫ້ລາວ ລາວພາກມາແລ້ວ ຈຸມເຈົ້າໄປເອົາ ຢູ່ວິລະບູລີກໍໄດ້. ຂອງເຮົາກໍໝົດອາຍຸແລ້ວ ຂອງໃຜບໍ່ໝົດອາຍຸເລີຍໄດ້. ເປັນເລກ ເອີ ເອົາ ເລກບັນຊີລະໄດ້ ເລກບັນຊີລາວຊິໄດ້ ບັນຊີລາວ ບໍ່ໄດ້ເດ້ ມັນ ມີໄປຈັ່ງທຸກເພິ່ນນິຍມບໍ່ກັບເປັນຫຍັງນີ້ແຫຼະ ພາກມາ 10 ຕົວເລກ ແປດຕົວເລກ. ກູຍັງລົງເອດບັດປະຈຳໂຕກ່ອນ. ລົງເອດກໍໄດ້ ຄັນຈະໄດ້ໄວຄືເອົາປະເພດໄປກ່ອນກໍໄດ້. ເອີ ເອົາຂອງເຮົາ ຂອງຜູ້ໃດກໍໄດ້ໄປຢັ້ງຢືນໃຫ້ ຫຼືວ່າມີ ມີນັ້ນກໍໄດ້. ຊື່ດຳ ຊື່ດຳໄດ້ ນ້ອງຊາຍຫຼ້າເຮົາອ້າຍ. ກັບຫຼານໃຜກໍຜູ້ໜຶ່ງນະ ຂໍເປັນເພື່ອນບໍ່ໄດ້ນະ. ເຖົ້າເດັກແກ້ວນວນຕາ. ແກ້ວນວນຕາ. ມັນເປັນພາສາລາວ. ມັນເປັນພາສາລາວດອກ. ອີ່ພໍ່ເຂົ້າໄປຄົ້ນຢູ່ໃນເຟສບຸກນະ ເຫັນດອກນະ ເຂົາຂໍເປັນເພື່ອນໄປແລ້ວນະ. ຈຸລາວຂໍເປັນເພື່ອນໄປແລ້ວນະ. ຫຼານເຈົ້າກໍຍັງໄຫ້ແລ້ວນີ້ນະ ມາເຫັນນະ ຄວາມດີໃຈນະ. ໄຫ້ລະ. ເຂົາຄົ້ນຄວ້າຫາ ຊຸມເຈົ້ານີ້ກໍຄົ້ນຄວ້າຫາລາວນີ້ແຕ່ເທົ່າໃດປີແລ້ວນີ້ເນາະ. ບໍ່ເຫັນຈັກເທື່ອ. ວ່າແຕ່ອີ່ໂພ ແຕ່ອີ່ໂພຍ່າງ ອ້າຍຊຸດຍ່າງ ອ້າຍຊຸດກໍເມື່ອຍຄົ້ນຄວ້າລະ. ເອົາ ລາວຈະເຂົ້າມານີ້ບໍ່? ເອົາ ບາດນີ້ເຮົາເອົາເຟສບຸກ ເອົາຫຍັງໃຫ້ກັນລະ ຖືວ່າຊຸມລາວສາມາດຕິດຕໍ່ກັນໄດ້ແລ້ວນະພີ່ນ້ອງ ຖືວ່າຈົບພາລະກິດເນາະ. ຖືກໍດີໃຈນຳຊຸມລາວຢູ່ທີ່ເຮົາກໍໄດ້ເດີນທາງມາພົບພໍ້ 43 ປີທີ່ເຂົາບໍ່ໄດ້ພົບພໍ້ເນາະ ຕິດຕໍ່ຫາກັນນີ້ພີ່ນ້ອງເອີຍ. ຖືວ່ານ້ຳຕາຈົນໄຫຼນະ ມາເຫັນກໍໄດ້. ແຕ່ມື້ນີ້ກໍໂຊກບໍ່ດີປານໃດທີ່ຂ້າພະເຈົ້າກໍລືມແບັດເຕີຣີພີ່ນ້ອງ ຕ້ອງຂໍໂທດຂໍອະໄພເນາະ. ອາຍຸ 46 ປີ. ອັນລາວໄປສະຫະລັດນະ ຖືວ່າຕັ້ງແຕ່ພຸ້ນນະບໍ່ໄດ້ມາເລີຍບໍ່? ບໍ່ໄດ້ມາຈັກເທື່ອ. ນີ້ຫັ້ນນະ ຖືວ່າເຈົ້ານີ້ຈົນບໍ່ຈື່ພຸ້ນແຫຼະເນາະ ເພາະແຕ່ນ້ອຍໆບໍ່? ຍັງບໍ່ທັນໄດ້ເກີດຊ້ຳ. ເກີດເພີລູກສາວຂ້ອຍນີ້ນະ. ບໍ່ທັນໄດ້ເກີດ ດຽວນີ້ມີ 20 ປາຍ 30 ໜຶ່ງເນາະ. ບໍ່ເຫັນເລີຍແຫຼະ 43 ປີແລ້ວ. ລູກເຂີຍໝົດແລ້ວບໍ່? ເກີດຂະໜາດຝຣັ່ງກໍຍັງມີຮູ້ຈັກ ຄືເຊື່ອແລະຫຼານອັນນີ້ ຈົນບໍ່ຈະຈື່ແຫຼະ. ຜູ້ນີ້ຍັງນ້ອຍໆເດ້ເນາະ. ຍັງໄມ່ເກີດ. ຍັງບໍ່ທັນໄດ້ເກີດຊ້ຳ. ເກີດແຕ່ຂ້ອຍ ນ້ອງຊາຍຫຼານນະ. ເກີດແຕ່ຂ້ອຍກັບແມ່ອີອັນເຈົ້າຄົບກະຖາງຫັ້ນລະ. ໂດຍ. ເກີດແຕ່ນັ້ນ. ອັນນັ້ນ ອ້າຍປາກັບມັນເຮົານອນໜ້າມັນດຽວນີ້ທັນໄດ້ມາ. ໜ້າເຮືອນນ້ອງຊາຍນັ້ນກໍດີ.